ປາຫຍັງ? ປາສາກ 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 ແມ່ນໆ ປາສາກ ໃຫຍ່ພີ່ນ້ອງເອີຍ ວ້າວ ປາ ປາໂຕໃຫຍ່ໆເລີຍ ວ້າວ ທຸກຄົນ. ນີ້ ໄດ້ປາໃນຄັ້ງແລກເນາະ ໃຫຍ່ທີ່ສຸດເນາະ ປາ ຄວາມໜັກປາ. ມາ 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 ທຸກຄົນ ມາກິນເຂົ້າທ່ຽງນຳກັນ. ຕອນແລງນີ້ເຮົາໄດ້ສອງໂຕອີກ ປາໂຕໃຫຍ່. ແມ່ນ້ຳສາຍນີ້ນີ້ຂຸ່ນຕະຫຼອດເນາະ ເນື່ອງຈາກວ່າຢູ່ເທິງຫັ້ນມີບໍລິສັດຈີນເຂົາເຮັດເຂື່ອນ ເພາະສະນັ້ນນ້ຳສາຍນີ້ນີ້ບໍ່ມີວັນໃສ. ພວກເຮົາຕ້ອງໄດ້ຍ່າງລົງເນາະ ຍ່າງລົງໄປຮອດບ່ອນຈຸດທີ່ເຮົາຈະເລີ່ມຫວ່ານແຫ. ເຮົາຫວ່ານແຫນີ້ຫວ່ານຂຶ້ນ ຕອນນີ້ຍ່າງລົງກ່ອນ. ສະບາຍດີ ສະບາຍດີທຸກຄົນ. ເອົາຍ່າງລົງໄກເຕີບ. ສະບາຍດີ ສະບາຍດີ. ອັນນີ້ກໍແມ່ນໝູ່ບ້ານ ບ້ານຫ້ວຍໄລ່ເນາະ ກຳລັງຫາປາ ເຂົາໃສ່ມອງນ້ອຍ ແບບວ່າມີດ້າມພ້ອມເນາະ. ຜູ້ໃສ່ເສື້ອສີຂຽວ. ເຮົາຍ່າງລົງນີ້ກະໄກຂະໜາດ. ບໍ່ຮູ້ວ່າເຮົາຊິເລີ່ມຫວ່ານແຫແຕ່ຈຸດໃດ. ເຮົານຳບ່າວປິດ ບ່າວປິດພາໄປ. ເຮົາຈະໄວ້ເຄື່ອງຂອງຢູ່ນີ້ເລີຍ ແລ້ວກະເຮົາເລີ່ມຫວ່ານແຫ. ລາລາດາ ຊ່ອງ ເຮົາຈະເລີ່ມຫວ່ານແຫກະແຕ່ນີ້ຂຶ້ນໄປເລີຍ. ຂອງເຮົານີ້ກະໃຊ້ແຫເຜົານີ້ແຫຼະ. ທີມງານເຮົາມາຫຼາຍຄົນ ແຕ່ວ່າຄົນອື່ນນີ້ໃຊ້ແຫແບບບ້ານເຮົາ ມີແຕ່ຜູ້ດຽວເຮົານີ້ແຫຼະໃຊ້ແຫເຜົາ. ແລ້ວກະມີອີກ ຄົນໜຶ່ງກໍຄືບ່າວປິດເນາະ ທີ່ໃຊ້ແຮ່ຕາໃຫຍ່ເນາະ ປະມານນີ້ແຫຼະ ຄວາມໃຫຍ່ເນາະ ຕາຂອງມັນ ຄວາມຫ່າງ. ຖ້າວ່າປາມັນຖືກກໍມີແຕ່ປາໃຫຍ່ ປານ້ອຍນີ້ບໍ່ຖືກ. ສ່ວນຂອງເຮົານີ້ກໍ ຖ້າວ່າປາຖືກກໍມີແຕ່ປານ້ອຍນີ້ແຫຼະ ເຫັນບໍ່ ຕາມັນຖີ່ຂະໜາດ. ເຮົາຈະລຸ້ນນຳກັນ ມີຫຍັງແດ່ເຮົາຈະໄດ້ມື້ນີ້ເນາະ ເຮົາໄປຫວ່ານແຫເນາະ. ໂອເຄເນາະ ຕິດຕາມເລີຍພີ່ນ້ອງ. ນີ້ຕາກໍໃຫຍ່ແດ່ ບີບສີບີບທາງ. ຕານີ້ຫ່າງຂະໜາດ ແລ້ວກໍນຳເບີຢາງທີ່ເຂົາສານນີ້ເບີ 30. ນີ້ຫວ່ານຄັ້ງແລກເນາະ. ຄືວ່າບ່າວປິດຫວ່ານຄັ້ງທຳອິດນີ້ບໍ່ຖືກເລີຍ. ບ່າວປິດໄດ້ປາໂຕໃຫຍ່ແລ້ວ. ເອົາຂຶ້ນຄອກເລີຍ. ສອງໂຕເລີຍ ປາໃຫຍ່ທຸກຄົນ. ມັນ ໂອ້ຍ ໂອ້ຍ ກິນເອງ. ໂທ້ ດັງຂຶ້ນເລີຍ. ປາ ເຢຕັກເອົາຂຶ້ນເລີຍ. ຈີລຳ ທິມກະເວ ເຮີ້ຍ ໃຄກາບ ອັນນັ້ນເລີຍ. ເອີຍ ພີ່ນ້ອງ ເຈັດ ປາ ປາບໍ່ ຈີລຳມາດອຈະເປັນ ເອົາຕົບ ໄມ່ຕົບ ປາຕົບ ເຕີດຈິດໃຈກະໂດດ ນີ້ເຕີດ ແລ້ວກໍເຕີດຈິດໃຈ ໃຫຍ່ດອກບອກ. ເຢ້ ສາມໂຕກະຄົນລະນີ້ກາຍນີ້ໄດ້ກໍຄືເຊົາ. ໄດ້ປາໂຕໃຫຍ່ອີກ ບ່າວປິດໄດ້ຈັບຫັ້ນແຫຼະ ປາ ປາສູດ ຄືກັນກັບໂຕຫວ່າງກີ້ນີ້ ຫວ່າງກີ້ນີ້ໄດ້ສອງໂຕ ອັນນີ້ອີກໂຕໜຶ່ງ. ຫັ້ນປາໂຕນ້ອຍ ປາໂຕນ້ອຍຫັ້ນ ປາໂຕນ້ອຍ. ໂອ້ ໝານ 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 ມາຄັ້ງນີ້ນີ້ຖືວ່າໝານພໍສົມຄວນ. ປາໃຫຍ່ພີ່ນ້ອງເອີຍ ມາ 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 ມາ. ຍາວອີ່ຫຼີ ຍາວປາໂຕໜຶ່ງ ແຕ່ເຮົາບໍ່ຮູ້ຊື່ວ່າເຂົາເອີ້ນວ່າປາຫຍັງ ປາໝຶກ ປາຫຍັງ ປາສາກ ປາສາກ ໂອ້ ປາສາກ ແມ່ນໆ ປາສາກ ເຂົາເອີ້ນນີ້ ນີ້ ວ້າວ ປາສາກນະ ອັນໃຫຍ່ເລີຍທຸກຄົນເອີຍ ເອົາ ເອົາ. ໂອ້ ຢູ່ໃນນີ້ສີ່ໂຕເລີຍທຸກຄົນ ຢາກແນມມາ ເຈັບ. ປາຊະນິດນີ້ນີ້ ສ່ວນນ້ອຍນະ ຊິໄດ້ ແຕ່ວ່າປັດຈຸບັນນີ້ບໍ່ຄ່ອຍມີແລ້ວ. ປາເກາະບໍ່? ອັນນີ້ປາເກາະ ປາເກາະເອີຍ ປາກລາບ ໂອ້ຍ ໜຽວ. ປາທຸກຄົນ ປາໃຫຍ່ເລີຍ ປາໃຫຍ່ພີ່ນ້ອງເອີຍ ວ້າວ ປາ ປາໂຕໃຫຍ່ໆເລີຍ ວ້າວ ປາທຸກຄົນ. ປາ ປາ ໂທລະສັບກໍເຮັດດອກ ຖ່າຍ ຖ່າຍ ເຂົາເອົາຢອນ ມາບອມຖ່າຍ ໄປ ໄປ ເອົາຢາຖ່າຍ ປາສາກ ປາສາກ ໂຕໃຫຍ່ນະ ສົງໄສໃຫຍ່ສຸດແລ້ວສ່ຳນີ້ ແມ່ນ ໂອ້ຍ ຍັງໄດ້ ໂອ້ ຄົນແລ້ວແຕ່ໃຫຍ່ສຸດເລີຍ 10 ກິໂລທຸກຄົນ ໂອ້ ບໍ່ເຄີຍເຫັນ ກູວ່າໄດ້ 10 ປາຍແລ້ວໄດ້ນີ້ ປາ ປາ ໂອ້ຍ ດູປາ ໂອ້ ທີ່ນີ້ມັນດັກຕັກເບີ ນີ້ສະເຕໂມກາ ນີ້ ໄດ້ປາໃນຄັ້ງແລກເນາະ ໃຫຍ່ທີ່ສຸດເນາະ ປາ ຄວາມໜັກ ປາໂຕໃຫຍ່ສຸດເລີຍທຸກຄົນເນາະ ໄດ້ 3 ກິໂລເລີຍ ແມ່ນ ຄັ້ງແລກໃນຊີວິດ 3 ກິໂລ ໂອ້ ມັນຫຍັງເປັນ ໜັກອີ່ຫຼີ ແມ່ນໆ ຄືປາຢູ່ທະເລເນາະ ນີ້ ປາວາຍ ອັນນີ້ກໍຄັ້ງແລກເລີຍເນາະ ຜ່ານມາບໍ່ເຄີຍຈັບປາໃຫຍ່ປານນີ້ ປາສາກ ປາສາກ ປາສາກໃຫຍ່ສຸດ. ສຸດໜັກເລີຍ. ລວມນ້ຳໜັກປາໂຕນີ້ໄດ້ 20 ກິໂລເລີຍ ໄດ້ແທ້ 20 ກິໂລ. ດາກຸຕີພັກບັງວຽງໄດ້ ອັນນີ້ແຫຼະຜົນງານທີ່ເຮົາຫວ່ານແຫມື້ນີ້. ປາໃຫຍ່ໆນີ້ແມ່ນມັນຖືກອັນແຫຂອງບໍ່ປິດເບິດ. ສ່ວນຂອງເຮົານີ້ໃສ່ແຫນ້ອຍ ກໍຖືກປານ້ອຍນີ້ ອັນນີ້ນະ. ປາໃຫຍ່ນີ້ ເຮົາຈະນັບເບິ່ງວ່າມັນຖືກຈັກໂຕ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າໂຕ ປາໃຫຍ່. ໂດຍສະເພາະນີ້ ປາໂຕນີ້ໃຫຍ່ສຸດເລີຍ. ຄວາມຍາວຂອງປານີ້ນີ້ໄດ້ ແມັດໜຶ່ງເລີຍ ຄວາມຍາວ. ນ້ຳໜັກນີ້ 10 ປາຍ ຫຼືວ່າ 20 ນີ້ແຫຼະ ປະມານນັ້ນ. ອັນນີ້ກໍເທື່ອທຳອິດທີ່ເຮົາຫາປານີ້ໄດ້ຫຼາຍຂະໜາດເນາະ ຜ່ານມາກໍບໍ່ເຄີຍໄດ້ຫຼາຍປານນີ້. ປາໂຕນີ້ກັບໂຕນີ້ນີ້ປາຊະນິດດຽວກັນເນາະ ນີ້ ແຕ່ວ່າໂຕນີ້ຍັງບໍ່ທັນໃຫຍ່ປານໃດ. ນີ້ປາຂົ້ວ ປາຂົ້ວ ປາຂົ້ວ ເປັນປາທີ່ແຊບທີ່ສຸດເລີຍ. ເຫັນບໍ່? ປາກຂອງມັນ ມັນຈະເປັນແບບນີ້. ຫາງມັນ ໂອ້ຍ ວ່າປາຊະນິດນີ້ນີ້ ຄັ້ງແລກໃນຊີວິດເລີຍທີ່ເຮົາໄດ້ຈັບ. ຄວາມໃຫຍ່ຂອງມັນ ໃຫຍ່ສຸດແລ້ວສ່ຳນີ້. ກະເວົ້າລວມແລ້ວນີ້ ທົ່ວໝູ່ບ້ານເຮົານີ້ ບ່າວປິດເປັນຜູ້ໄດ້ປານີ້ກ່ອນ. ແລ້ວກະເຮັດແຮ່ ແບບວ່າແຮ່ໃຫຍ່ເທິງຍາວ ກະບ່າວປິດຄົນດຽວ. ປາແບບນີ້ນີ້ ບ່າວປິດກະເຄີຍໄດ້ ຊ່ວງບ່າວປິດອອກໄປຫາຄົນດຽວ. ແຕ່ວ່າປາໂຕນີ້ນີ້ ບ່າວປິດກໍບໍ່ເຄີຍໄດ້ຄືກັນ. ອັນນີ້ກໍບ່າວປິດໄດ້ເທື່ອທຳອິດ. ສົງໄສນີ້ເຮົາມາຫຼາຍຄົນແລ້ວມັນຈຶ່ງໝານ. ບ່າວປິດມາຄົນດຽວນີ້ໄດ້ແຕ່ປາສ່ຳນີ້. ແຕ່ປາໃຫຍ່ໆທັງນັ້ນເລີຍ. ເຮົາຕັດກະບັງ ແຕ່ວ່າກະບັງນີ້ບັງມັນສັ້ນ ຕ້ອງໄດ້ເອົາໄມ້ມາແຍ່ບ່ອນກາງໃຫ້ມັນມີຮູ ເພື່ອເຮົາຈະລ່າມຂອງກິນ ຫຼືວ່າເອົາໄປຕັກນ້ຳ ເພາະວ່າບ່ອນທີ່ເຮົາພັກອັນນີ້ບໍ່ມີນ້ຳຫ້ວຍນ້ອຍ ນ້ຳໃຫຍ່ນີ້ນ້ຳຂຸ່ນ ເພາະສະນັ້ນຕ້ອງໄດ້ໄປຊອກຕັກນ້ຳຈາກຫ້ວຍນ້ອຍ. ແຕ່ເຮົາຈະເລີ່ມເຮັດກິນບາດນີ້. ເຮົາເຮັດກິນຢູ່ນີ້ນີ້ແມ່ນປາສອງໂຕ ປາໂຕໃຫຍ່ ປາຂົ້ວກັບປາຈາດ ແລ້ວກະມີໄສ້ພ້ອມອີກ ໄສ້ປາໂຕໃຫຍ່ ແລ້ວກະປານ້ອຍໆ ເຮົາລ່າມຕັ້ງນີ້ ແລ້ວກະອີກສ່ວນອັນປາບາງໂຕນີ້ ບ່າວເຟືອກເອົາໄປປີ້ງອີກ. ເພິ່ນກຳລັງເຮັດຫຍອກ. ເຕັມເລີຍ ສອງກະບັງ ປາສອງໂຕ. ໃສ່ປາໂຕໃຫຍ່ ເພິ່ນເຮັດຫຍອກກັບຜັກກູດ. ອັນນີ້ແມ່ນຫຍອກໄສ້. ກິນເຂົ້າເດີພີ່ນ້ອງ. ໂອ້ ລ່າມປາຂົ້ວ. ໄກ່ເພິ່ນຂາຍ. ກໍກະດູກຂາດອອກໄປທ່ຽວນີ້. ເຂັ້ມຂຸ້ນຂະໜາດເລີຍ. ມາ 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 ທຸກຄົນ ມາກິນເຂົ້າທ່ຽງນຳກັນ. ອີກ ຄັກຂະໜາດ. ເອົາເດີພີ່ນ້ອງເດີ ແຊບ ມື້ນີ້ຫຼາຍເມນູ. ນັ່ງຮັບປະທານອາຫານເນາະ. ອອກຫາກິນຄັ້ງນີ້ນີ້ຖືວ່າໝານສຸດໆ ກິນເຂົ້າຕອນທ່ຽງກະອີ່ມເຕັມທີ່ ໄດ້ກິນປາໃຫຍ່ໆ. ຜ່ານມານີ້ເຮົາເຂົ້າຫ້ວຍນີ້ເຮົາບໍ່ເຄີຍໄດ້ແບບປາໃຫຍ່ ມື້ນີ້ຈຶ່ງໄດ້ກິນປາໃຫຍ່ ແຊບຄັກ. ມັນບໍ່ຄືປານ້ອຍທີ່ເຮົາເຄີຍໄດ້ ປາໃຫຍ່ມັນແຊບກວ່າປານ້ອຍ. ສ່ວນປາທີ່ເຫຼືອນີ້ເຮົາຈະເອົາເມືອບ້ານ ແລ້ວກະມາແບ່ງກັນ. ອີກເຄິ່ງໜຶ່ງນີ້ເຮົາຕ້ອງລ່າມສອງກະບັງ ເພື່ອເຮົາຈະໄປຕ້ອນໃຫ້ໝູ່ບ້ານທີ່ເປັນເຈົ້າພາບ ທີ່ເຂົາໄດ້ເຊີນບ້ານເຮົາມາຮ່ວມງານບຸນ. ຕອນນີ້ເຮົາກະຊິອອກຈາກທີ່ພັກເນາະ ເຮົາຈະເລີ່ມຫວ່ານຕໍ່ອີກຕອນແລງ. ນີ້ປາໂຕໃຫຍ່ນີ້ຄົນດຽວເລີຍແບກ. ໂອ້ ຕອນແລງນີ້ເຮົາໄດ້ສອງໂຕອີກ ປາໂຕໃຫຍ່. ນີ້ໝານເນາະ ໝານ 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 ບໍ່ປິດມານີ້ໝານ. ໂອ້ ປາສູດເນາະ. ແມ່ນແລ້ວ. Aku sengit jabat. ປາສູດ. ປາໂຕນີ້ນີ້ພໍດີກັບຕາເລີຍເນາະ. ສ່ວນປາໂຕໃຫຍ່ຫັ້ນ ມັນບໍ່ຖືກກັບຕາຂອງມັນເນາະ. ຖ້າວ່າເຮົາບໍ່ມຸດຈັບນີ້ ເຮົາບໍ່ໄດ້ແນ່ນອນ. ໂຕນີ້ນີ້ພໍດີເປະເລີຍ. ຕາແຮ່ນີ້ນີ້ ບີບສີ່ບີບຫ້າເນາະ ຄວາມຫ່າງຂອງມັນ. ຄືຂ້ອຍນີ້ຫວ່ານບໍ່ໄດ້ດອກແຮ່ນີ້ ມັນໜັກ ແລ້ວກະເທິງຍາວພ້ອມ. ມັນບໍ່ຄືແຮ່ທີ່ເຮົາເຄີຍຫວ່ານປົກກະຕິ. ແຮ່ນີ້ນີ້ຍາວຂະໜາດ. ຢາງທີ່ເຂົາສານແຮ່ນີ້ກະເບີ 40. ແລ້ວກະສຳລັບຄລິບນີ້ ການເຂົ້າຫ້ວຍອອກຫາກິນກະໜ້າຊິສິ້ນສຸດລົງຢູ່ນີ້ເລີຍ. ແລ້ວກະຖ້າໃຜໄດ້ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບ ກະຕ້ອງຂໍມົກຂອບໃຈ. ຖ້າບໍ່ຢາກພາດຜົນງານການເຄື່ອນໄຫວຂອງເຮົາເນາະ ກະຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າກົດກະດິ່ງເນາະ ເພື່ອມີຄລິບໃໝ່ໆ ກະຈະໄດ້ຊົມອີກຄັ້ງເນາະ. ເນາະ ຂໍຂອບໃຈ. ບາຍບາຍ ເຈີກັນໃນຄລິບຕໍ່ໄປ.